ຜັກຂຶ້ນກະຢ່າ ໃສ່ ຈານໄກ່ ຮະ ວ່າຈານໄກ່ ໂອ້ ລາຄາຊື້ ສາວໆເຮັດ ມາ ຈັບໃຫ້ກໍໄດ້ ມາ ບ່າວໄທໃສ່ໃຫ້ ເອົາຕຳ ຕຳເລີຍພີ່ນ້ອງ ເຈົ້າ ເຈົ້າຕຳເລີຍ ຕຳເລີຍ ກໍເລີຍກັນມາຕຳຄົນໃສ່. ສະບາຍດີ ສະບາຍດີເນາະພີ່ນ້ອງເນາະ ສະບາຍດີ FC ທຸກທ່ານເດີພີ່ນ້ອງ ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ຄລິບນີ້ ສາວໆເພິ່ນເນາະ ຊິພາບ່າວຜູ້ໄທ ແລ້ວກະທີມງານພີ່ນ້ອງ ເພິ່ນຊິພາກິນເຂົ້າທ່ຽງເນາະພີ່ນ້ອງ. ຕອນນີ້ສາວໆເພິ່ນກຳລັງຊິເອົາໝາກກະຖິນເນາະພີ່ນ້ອງ ເພິ່ນຊິໄປກິນກັບຕຳໝາກຫຸ່ງ ແລ້ວກະປີ້ງປາທູເນາະພີ່ນ້ອງເນາະ. ນ້ອງໆສາວໆເພິ່ນກຳລັງເກັບໝາກກະຖິນຢູ່ພີ່ນ້ອງ ເພິ່ນວ່າຊິພາໄປກິນເຂົ້າຢູ່ເຮືອນຂອງນ້ອງໆເພິ່ນລະເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ນີ້ສາວໆເພິ່ນ ສະບາຍດີ ສະບາຍດີ ສະບາຍດີ. ຊິພາໄປໃສມື້ນີ້? ພາໄປກິນເຂົ້າບໍ່? ໂດຍ. ກິນກັບຫຍັງນ້ອງ? ຕຳບັກຫຸ່ງ. ໂດຍ. ຕຳບັກຫຸ່ງ ແລ້ວກະປີ້ງປາ ປາທູເນາະ. ໂອເຄ ພີ່ນ້ອງເອີຍ ສາວໆເພິ່ນຊິພາໄປກິນເຂົ້າ. ໂອ້ ທີມງານເພິ່ນຂຶ້ນຢູ່ພີ່ນ້ອງ ບ່າວບຸນເລີງເພິ່ນຂຶ້ນພີ່ນ້ອງ. ໂອ້ ບ່າວບຸນເລີງຂຶ້ນສູງແທ້. ໂອ້ ທີມງານຂຶ້ນເອົາໝາກກະຖິນພີ່ນ້ອງ ເພື່ອຈະໄປກິນກັບຕຳໝາກຫຸ່ງພີ່ນ້ອງ ໃຫ້ສາວໆເພິ່ນເກັບເນາະ. ມີແຕ່ຜູ້ງາມໆພີ່ນ້ອງເອີຍ ເນາະ ນ້ອງໂຕະເນາະ. ຄືງາມແທ້ເນາະ. ກິນເຂົ້າກັບຫຍັງເນາະ? ກິນເຂົ້າກັບແຈ່ວ. ຮະ ເຂົ້າກັບແຈ່ວ ເຂົ້າກັບແຈ່ວຍັງງາມເນາະ. ອໍ ພີ່ນ້ອງ ໄດ້ຍັງງາມກໍກິນເຂົ້າກັບແຈ່ວ. ໂອ້ ຄັນຜູ້ໃດຢາກງາມກິນເຂົ້າກັບແຈ່ວເນາະ. ໂອ້ ກິນຜັກກິນເດີ ກິນຫຍ້າກັບເຂົ້າ ກິນຫຍ້າກັບເຂົ້າ. ກິນຫຍ້າໄດ້ ແຕ່ວ່າຢ່າກິນເຟືອງ. ໄປແຫວງ. ອໍ ໄດ້ເລີຍຕິ ໄດ້ເລີຍຕິ ຫຼາຍເລີຍຕິ ບໍ່ ໂອເຄແລ້ວ. ເບິ່ງ ໂອ້ ກະຖິນນະ ເບິ່ງເດີເນາະ. ນີ້ຊິກິນກັບໝາກຫຸ່ງບໍ່ນີ້? ໂດຍ. ປາ ໝາກກະຖິນພີ່ນ້ອງ ເພິ່ນຊິໄປກິນກັບຕຳໝາກຫຸ່ງພີ່ນ້ອງເອີຍເນາະ. ໄປຕິດຕາມມາຊົມນຳກັນ ເພິ່ນຊິເຮັດກິນສູ່ທີມງານກິນເນາະພີ່ນ້ອງເນາະ. ມີແຕ່ຜູ້ຂາວໆເນາະພີ່ນ້ອງເນາະ. ສາວບ້ານນີ້ມີແຕ່ຜູ້ຂາວໆພີ່ນ້ອງ ແລ້ວກະງາມພ້ອມ ແລ້ວກະນ້ຳໃຈດີອີກ ຈິດໃຈດີເນາະພີ່ນ້ອງ ຍິ້ມຫວານເນາະ. ພີ່ນ້ອງຊິພາໄປໃສນີ້? ໄປກິນເຂົ້າ ເກັບໝາກຫຸ່ງບໍ່? ຢູ່ໃສໝາກຫຸ່ງຮະ? ຈັກໄດ້ ຈັກໄດ້ຫຼືບໍ່? ໝາກຫຸ່ງໃຜນີ້? ໝາກຫຸ່ງໃຜນ້ອງ? ເມືອງ ໝາກຫຸ່ງຊາວເມືອງ. ບໍ່ມີໝາກຫຸ່ງ ໝາກຫຸ່ງນ້ອຍເດ້ ໄດ້ຢູ່ຕິ ເອົາຕົວໃຫຍ່ ເອົາຕົວໜ່ວຍໃຫຍ່ ເອົາໄດ້ຢູ່. ນ້ອຍບໍ່? ນ້ອຍກໍເອົາໄດ້ຊັ້ນນະ. ບໍ່ມີບ່ອນອື່ນບໍ່? ໃຜມີກໍໄປຂໍຊື້ນຳເຂົາກໍໄດ້ ເຂົາຂາຍບໍ່? ອໍ ພີ່ນ້ອງເອີຍ ມີແຕ່ຜູ້ງາມພີ່ນ້ອງ. ອໍ ພີ່ນ້ອງ ສີ່ສາວຊິພາບ່າວຜູ້ໄທກັບທີມງານເນາະ ໄປກິນເຂົ້າພີ່ນ້ອງ ໄປກິນຕຳໝາກຫຸ່ງພີ່ນ້ອງ ສີ່ສາວພີ່ນ້ອງເອີຍເນາະ. ລໍໄປຕິດຕາມຢູ່ເຮືອນຂອງນ້ອງໆເພິ່ນນະພີ່ນ້ອງ ເພາະວ່າເພິ່ນຊິຕຳໝາກຫຸ່ງກິນ ແລ້ວກະຊິປີ້ງປາສູ່ບ່າວຜູ້ໄທກິນເນາະພີ່ນ້ອງເນາະ. ສີ່ສາວມີແຕ່ຜູ້ງາມພີ່ນ້ອງ. ໄປຕິດຕາມຮັບຊົມ ຢູ່ເຮືອນຂອງນ້ອງພຸ້ນລະພີ່ນ້ອງເນາະ. ອໍ ສາມສີ່ສາວພີ່ນ້ອງ ອ່ະ ຍ່າງໄປຫາໝາກຫຸ່ງຕອນນີ້ພີ່ນ້ອງ ເພາະວ່າໝາກຫຸ່ງບໍ່ມີເນາະ. ສີ່ສາວພີ່ນ້ອງ ຜູ້ສາວຢູ່ໝູ່ບ້ານນີ້ຫຼາຍໆ ພີ່ນ້ອງເອີຍເນາະ ແລ້ວກະມີແຕ່ຜູ້ງາມໆ ອີກເນາະ. ຊິຂຶ້ນກິນຢູ່ເທິງເຮືອນເນາະ. ນ້ອງບໍ່ຊິຕຳໝາກຫຸ່ງ ຮະ? ບໍ່ນ້ອງ ນ້ອງບໍ່ຊິຕຳ ໃຜຊິຕຳໝາກຫຸ່ງ? ໃຜຕຳກໍໄດ້ ໃຜຕຳກໍໄດ້. ຕຳໝາກຫຸ່ງ ຕຳກັບນ້ອງບໍ່? ຮະ? ບໍ່ ອ້າຍຕຳກັບນ້ອງໄດ້ບໍ່? ຕຳໝາກຫຸ່ງ ຕຳກັບນ້ອງໄດ້ບໍ່? ໄດ້ບໍ່? ຕຳຈອກ ຕຳຈອກ ບໍ່? ຕຳກັບຜູ້ໃດຜູ້ໜຶ່ງກໍໄດ້ບໍ່? ຕຳສອງຄົນກັບອ້າຍໄດ້ບໍ່? ຮະ? ໄດ້ ຜູ້ນີ້ ເອີ ຜູ້ໃດກໍໄດ້ ຕຳກັບອ້າຍໄດ້ບໍ່? ໄດ້ເນາະ. ເອີ ດຽວໃຫ້ນ້ອງເພິ່ນພາຕຳໜ່ອຍຈັກໜ່ອຍພີ່ນ້ອງ. ໃສ່ທີມງານ ຄືເກົ່າ ຄືເກົ່າເນາະ ພີ່ນ້ອງ. ມາຮອດບ້ານນ້ອງຄືເກົ່ານີ້ແຫຼະ ຄືເກົ່າ ຄືເກົ່າເຈົ້າເດີມ ອ້າຍຍັງຮັກເຈົ້າຄືເກົ່າ ໄດ້. ເອີ ພີ່ນ້ອງ ລໍນ້ອງເພິ່ນໄປຫາໝາກຫຸ່ງກ່ອນເນາະ ພີ່ນ້ອງເນາະ. ໃຜໄປຫາໝາກຫຸ່ງເນາະ? ໃຜໄປຫາ? ບຸນເລີງບໍ່ໄປຫາ? ໂດຍ. ອໍ ໄປຫາໝາກຫຸ່ງເນາະ. ບ່າວບຸນເລີງເພິ່ນໄປຫາ. ຕຳແຊບໆ ເດີນ້ອງເດີ. ໂດຍ. ຢາກໃຫ້ມັນແຊບກໍໃສ່ໃຈນຳ ໃຫ້ມັນແຊບ. ມາ ນ້ອງສາວໆ ເພິ່ນກຳລັງຊິລໍຖ້າເຮັດກິນເນາະ ພີ່ນ້ອງເນາະ ເພາະວ່າເພິ່ນຊິປອກໝາກຫຸ່ງພີ່ນ້ອງ ຈັກໝາກຫຸ່ງເນາະ ແລ້ວກະປີ້ງປາເນາະພີ່ນ້ອງ. ເພິ່ນຊິປີ້ງປາ. ເພັດໂຮງຮຽນ ເພັດໂຮງຮຽນ ຊື່ໂຮງຮຽນ. ໂຮງຮຽນ ໂຮງຮຽນ ໂຮງຮຽນ. ຕົນເຕະຢູ່ ດູນເຕະ ຈະມີຂໍ້ພຽນເດ້. ເອີ ເປັນເພື່ອນ ເປັນເພື່ອນ ຂໍເຟສ ຢູ່ເຕະຢູ່ ເຮີມ. ໃຜຊິຕຳໝາກຫຸ່ງ? ນ້ອງບໍ່ຊິຕຳ? ຮະ? ໃຜໄປຕຳ? ໃຜຕຳຊະ? ໃຫ້ດາວັນ ໃຫ້ດາວັນ ໃຫ້ສາວດາວັນຕຳບໍ່ນ້ອງ? ອໍ ໃຫ້ສາວດາວັນຕຳ ນ້ອງຕຳບໍ່ເປັນ? ເຮັດເປັນຢູ່ ຢ້ານມັນບໍ່ແຊບຕິ? ໂດຍ ຢ້ານມັນບໍ່ແຊບ. ແຊບດອກ ຄັນນ້ອງເຮັດນະ. ບໍ່ເປັນ ຢ້ານມັນບໍ່ແຊບ. ຢ້ານມັນບໍ່ແຊບ. ໂອ້ຍ ແຊບ ແຊບ. ນ້ອງຕິດໄຟແລ້ວບໍ່ນ້ອງ? ນີ້ແມ່ນນ້ອງໆ ເພິ່ນຕິດໄຟໄວ້ເນາະພີ່ນ້ອງເນາະ ເພື່ອຊິປີ້ງປາເນາະພີ່ນ້ອງ. ເພິ່ນຈະປີ້ງປາ ປີ້ງປາທູເນາະ ແລ້ວກະກິນກັບຕຳໝາກຫຸ່ງເນາະພີ່ນ້ອງ. ເພິ່ນຈະໃຊ້ຟືນເນາະພີ່ນ້ອງເນາະ. ນີ້ຈະເປັນຟືນທີ່ເພິ່ນຫາມາແຕ່ໄຮ່ ແຕ່ຮົ້ວ ແຕ່ສວນຫັ້ນລະພີ່ນ້ອງເນາະ. ສາວໆ ເພິ່ນກໍນອນຖ້າພີ່ນ້ອງ. ໂອ້ ເຢັນສະບາຍເພິ່ນວ່າ. ສາມສີ່ສາວພີ່ນ້ອງເອີຍ. ມາເບິ່ງນ້ອງສາວ ສາວໂຕະເພິ່ນ ນ້ອງປອກໝາກຫຸ່ງບໍ່ນ້ອງ? ໂດຍ. ນ້ອງເພິ່ນຊິປອກ ແລ້ວຊິຂູດເນາະນ້ອງເນາະ. ໃຜຊິຕຳນ້ອງ? ນ້ອງສາວດາວັນບໍ່? ໂດຍ ໃຫ້ໝູ່ຜູ້ໃດກໍໄດ້. ໃຫ້ໝູ່ຜູ້ໃດກໍໄດ້. ໂດຍ. ອ້າຍວ່ານ້ອງຕຳແຊບ. ຢ້ານມັນບໍ່ແຊບ. ແຊບ ນ້ອງຕຳ. ບໍ່ຄືຊິແຊບ. ບໍ່ແຊບກໍກິນນະ ບໍ່ແຊບກໍໃຫ້ແຊບນະພີ່ນ້ອງ. ພີ່ນ້ອງບໍ່ ຊະນ້ອງກັບບຸນເລີງ ພີ່ນ້ອງກັນບໍ່? ໂດຍ. ແປງເລີຍ ເດ້ ອັນນີ້ນ້ຳຕານ ໂຕນີ້ ບໍ່ໃຫ້ເລີງເອົາກໍໄດ້ຈ້ະເນາະ. ໂຕນີ້ ນ້ຳປາ ນ້ຳປາ ໂອ້ໂຫ ນ້ຳປາໝຶກ ບໍ່ເຄີຍກິນ. ປົນກັບເບຍກໍແຊບ ລອງກິນເບິ່ງ. ນີ້ປົນໃສ່ກັບເບຍນີ້ແຊບ. ບໍ່ເຄີຍກິນບໍ່? ບໍ່ເຄີຍ. ບໍ່ເຄີຍກິນນ້ຳປາເນາະ. ໂດຍ ເອົາແມ່ດຽວນີ້. ຕຳເລີຍ ຕົວໃດນ້ອງຊິຕຳ? ເກັບໄວ້ ເອົາໝາກກະເລັນ ເອົາຫຍັງແຈ້ງ. ໝາກນາວນີ້ຊະ ຄືວ່າມີ? ບໍ່ມີ. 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 ໝາກກະເລັນກໍບໍ່ມີ. ໝາກຂາມບໍ່ມີ? ບໍ່ມີ. ໃສ່ນ້ອງກໍໄດ້. ມີແຕ່ໝາກ ນີ້ ນີ້ໝາກກອກລາວນີ້ມີສອງໜ່ວຍ. ມີແຕ່ໝາກກອກ ມີແຕ່ໝາກກອກ. ໃສ່ຂອງລາວກໍໄດ້ນີ້. ລໍຖ້າກິນເນາະພີ່ນ້ອງເນາະ. ນ້ອງສາວເພິ່ນກໍຊິລ້າງ ລ້າງຫຍັງນ້ອງ? ປາຫຍັງນີ້? ປາທູເນາະ. ຊິປີ້ງບໍ່ນ້ອງ? ປີ້ງກັບ ກິນກັບຕຳບັກຫຸ່ງເນາະ. ໂອເຄ ພີ່ນ້ອງເອີຍ ເພິ່ນຊິປີ້ງປາທູເນາະ. ນ້ອງໆເພິ່ນກະເຮັດກິນເນາະພີ່ນ້ອງ ໃກ້ໆນ້ຳ. ໂອ້ ເຂົາເຈົ້າຫາບນ້ຳເນາະພີ່ນ້ອງ ຊາວບ້ານເຂົາເຈົ້າຫາບນ້ຳ ເພາະວ່າເຂົາເຈົ້າໃນໝູ່ບ້ານນີ້ຈະມາເອົານ້ຳຢູ່ນີ້ ບ່ອນດຽວພີ່ນ້ອງເອີຍເນາະ. ເປັນນ້ຳໃຊ້ ເປັນແທ່ງນີ້ເນາະ ເປັນແທ່ງນ້ຳສະບາຍພີ່ນ້ອງເອີຍ. ມີນ້ຳໃຊ້ໝູ່ບ້ານນີ້ເນາະ. ສາວໆເພິ່ນຈະເຮັດກິນເນາະພີ່ນ້ອງ ສູ່ທີມງານກິນ. ສາວໆແຕ່ລະຄົນ ໂອ້ ຕັ້ງໃຈເຮັດຢູ່ຄົວກິນເນາະພີ່ນ້ອງເນາະ. ອໍ ນ້ອງໆເພິ່ນຊິປີ້ງປາທູເນາະພີ່ນ້ອງ. ນ້ອງສາວເພິ່ນຊິປີ້ງປາທູສູ່ທີມງານກິນ ຕຳບັກຫຸ່ງພີ່ນ້ອງເອີຍ. ແຊບໆເດ້ນ້ອງເດີ. ບໍ່ ປີ້ງໂລດ ປີ້ງ ປີ້ງ. ບໍ່ ນ້ອງຊິຕຳເບິ່ງເລີຍ. ເຈາະແປ້ງບອຍ ເຮັດເຈາະແປ້ງບອຍ. ເຮັດບວງ ເຮັດແປ້ງ. ແປ້ງເດ້ ແປ້ງ ນ້ອງເອົາອອກແຕ່ແກ້ມ ນ້ອງແປ້ງ ໃສ່ແປ້ງມາ. ເອົາໄປເຈາະ ເອີຍ ມາແມ່ດຽວນີ້ນະ ແມ່ເຈາະດຽວນີ້ນະ. ນ້ອງໆເພິ່ນກະຕັ້ງໃຈເຮັດເນາະພີ່ນ້ອງເນາະ. ໃຫ້ປະເຮັດໄດ້ວ່າປະກອບອັນນີ້. ແຊບໆເດີນ້ອງ. ອາລະກລ້ອງເມືອງ. ແຊບໆເດີນ້ອງ. ເມືອງ. ເອົາເລີຍ ເອົາເລີຍ ຕຳເລີຍ ຕຳບັກເຜັດ. ອ້າວ ເຈົ້ານີ້ຫາ ໃສ່ເກືອເດ້. ໃສ່ແລ້ວບໍ່ເກືອຫະ? ໂອ້ຍ ເຜັດ. ຈົກບອຍ ເອົາແປ້ງ. ສາມສີ່ສາວພີ່ນ້ອງເອີຍ ຕັ້ງໃຈເຮັດເນາະພີ່ນ້ອງເນາະ. ສີມືສີ່ສາວ ສີ່ແມ່ຄົວພີ່ນ້ອງເອີຍ. ນີ້ ກົດບັກຫຸ່ງພີ່ນ້ອງ. ບໍ່ຕ້ອງການຫັ້ນເນາະ. ແຊບໆເດີນ້ອງເດີ ຢ່າລືມໃສ່ໃຈນຳໃຫ້ມັນແຊບ. ໂອ້ຍ ດຽວມານີ້ ເອົາ ໃສ່ຫຼາຍເຜັດເດີນ້ອງ. ໄປເລີຍ. ໄຫວໄໝ? ນ້ຳຕານເຈົ້າເນາະ. ຂູດໝາກຫຸ່ງກໍຫຼາຍເລີຍເນາະພີ່ນ້ອງເນາະ. ນ້ອງສາວໂຕະຄົນງາມ. ຕັກໝາກນາວບໍ່ເປັນເພິ່ນ. ເຄີຍຕັກ. ເອີຍ ນ້ຳພໍນີ້ຊະ ໃຫ້ໃຜເຮັດ. ຕາມໃຈ. ໃຫ້ຜົວເຮັດ ຜົວເຮັດບໍ່ໄດ້ ຕ້ອງແມ່ນເຈົ້າເຮັດໃຫ້. ແຊບໆເດີນ້ອງ. ນີ້ແຫຼະ ເຈາະໃຈແດ່. ໃສ່ໃຈພ້ອມບໍ່? ໃສ່ໃຈນຳ ໃຫ້ມັນແຊບນະ. ກິນກັບປີ້ງປາທູເນາະ. ນ້ອງສາວເພິ່ນເຮັດກິນ. ຄັກຂຶ້ນກໍຢ່າ ໃສ່ ຈານໄກ່ ຫຶ ວ່າຈານໄກ່ ໂອ້ ລາຄາຊື້ ສາວໆເຮັດກິນພີ່ນ້ອງເອີຍ ຕັ້ງໃຈຂະໜາດເນາະ. ນັ້ນລະ ເດ້ ກໍນັ້ນລະບໍ່. ອໍ ໂຕພີ່ນ້ອງ ປາກໍໄໝ້ແລ້ວພີ່ນ້ອງເອີຍ ນີ້ ຈົນໄໝ້ເນາະປາ. ສາວເພິ່ນກຳລັງປີ້ງປາ ແລ້ວກໍທອດປາ. ອະໄລເນຍ ອະໄລເນຍ ເພິ່ນໄຂ່ເນາະ ໄກ່ຂຶ້ນມາໄຂ່ພີ່ນ້ອງ. ໂອ້ ມາໄຂ່ຢູ່ໃສນີ້? ໂອ້ ນີ້ໄຂ່ໜ່ວຍໜຶ່ງແຫຼະ ຕົ້ມກິນໄດ້ແລ້ວນີ້. ນະພີ່ນ້ອງ ສາວໆເພິ່ນກະນັ່ງຖ້າປີ້ງປາເນາະ ແລ້ວກະທອດປາພີ່ນ້ອງເອີຍ. ເພິ່ນຊິຕຳເນາະ ຈັກໜ້ອຍເພິ່ນຊິຕຳໝາກຫຸ່ງເນາະ. ນີ້ກູເອົາສາລະບັດອັນນີ້. ສຸກແລ້ວບໍ່? ສາລະນະ. ເຈາະລະບິນະ ອັນຕຽນ ມັນຍາກ ມັນຈັ່ງ ປິດເລີຍກໍໄດ້ ປິດແລ້ວບໍ່? ປິດແລ້ວ. ເກັບຫ່ວງໄປ ນີ້ເດ້ ເກັບຫົວ. ຕາມສອງ. ນ້ອງໆເພິ່ນກະປີ້ງປາພີ່ນ້ອງ ນີ້ສຸກແລ້ວໂຕນີ້ພີ່ນ້ອງ ແຕ່ວ່າໂຕນີ້ເພິ່ນຊິປີ້ງຕໍ່ເນາະ ຍັງບໍ່ທັນສຸກພີ່ນ້ອງ. ນ້ອງສາວວຽງເພິ່ນ ໃຜຊິຕຳໝາກຫຸ່ງຫະ? ໃຜຊິຕຳເນາະ? ໃຜກໍໄດ້ເນາະ ໃຜກໍໄດ້ພີ່ນ້ອງ. ແລ້ວກໍຈັ່ງຊິຕຳໝາກຫຸ່ງເນາະພີ່ນ້ອງເນາະ ຖ້າວ່າສຸກ ມັນສຸກແລ້ວກໍຊິຕຳເນາະ. ນະ ລໍລຸ້ນນຳກັນພີ່ນ້ອງເອີຍ ວ່າສີມືນ້ອງໆຊິແຊບບໍ່ ຫຼືວ່າຊິບໍ່ແຊບເນາະ. ພີ່ນ້ອງ ຍັງບໍ່ຕຳໝາກຫຸ່ງເນາະ ຍັງລໍຖ້າປີ້ງປາສຸກເບິດກ່ອນ ຈັ່ງຊິຕຳເນາະພີ່ນ້ອງ. ນີ້ປານີ້ເພິ່ນຂົ້ວເລີຍເນາະ ປາທູພີ່ນ້ອງ ຕຳໝາກຫຸ່ງ ແລ້ວກະປີ້ງປາທູເນາະພີ່ນ້ອງ. ສາວໆເພິ່ນເຮັດ ມາລອງຊິມສີມືສາວໆຢູ່ໃນເຂດຊົນນະບົດເນາະພີ່ນ້ອງເນາະ ວ່າຊິແຊບຫຼືບໍ່ເນາະ. ກະລອງຊິແຊບສ່ຳຜູ້ຕຳບໍ່ ຫຼືຊິແຊບສ່ຳຜູ້ປີ້ງເນາະ ກະລໍລຸ້ນນຳກັນພີ່ນ້ອງ. ພີ່ນ້ອງ ນ້ອງສາວເພິ່ນກຳລັງຊິຕຳໝາກຫຸ່ງເນາະ ເພາະວ່າປີ້ງປາເພິ່ນກະປີ້ງສຸກແລ້ວເນາະ. ໃຫ້ນ້ອງເພິ່ນຕຳເນາະ ນ້ອງສາວວຽງເພິ່ນຊິຕຳໝາກຫຸ່ງພີ່ນ້ອງ ແລ້ວກໍຈັ່ງມາຊີມວ່າແຊບຫຼືບໍ່ແຊບເນາະ ແຊບສ່ຳຄົນຕຳບໍ່ເນາະ. ຕຳເລີຍ. ໃສ່ໂລດ ໃສ່ໂລດ ບໍ່ ຊີມ ໃສ່ໂຕນີ້ ໃສ່ເລີຍ ໃສ່ເລີຍ ຄົບໃສ່ໂລດ. ດຽວຈັບໃຫ້ ຄັນບໍ່ຢາກເອົາ ອ້າຍຈັບໃຫ້ກໍໄດ້. ອ້າວ ແມ່ເຈົ້າ ມາ ອ້າຍຈັບໃຫ້ກໍໄດ້ ມາ. ບ່າວໄທໃສ່ໃຫ້ພີ່ນ້ອງ ເອົາຕຳ ຕຳເລີຍພີ່ນ້ອງ. ຕຳເລີຍ ກໍເລີຍກັນມາຕຳຄົນໃສ່ນີ້ກໍໄດ້. ຮະ ນ້ອງສາວວຽງເພິ່ນຕຳເນາະ. ຄັ້ງແລກບໍ່ເນາະ? ຄັ້ງແລກເລີຍບັດນີ້. ປາແດງປັງຄັກເລີຍພີ່ນ້ອງ ຄືຊິແຊບຄືກັນກັບຄົນຕຳນີ້ແຫຼະເນາະ ວຽງເນາະ. ກະນະກະດັງເດີ. ໃຫ້ແຊບໆຄືນ້ອງເດີ. ມືລຸກຈະໄດ້ເຂົ້າກິນຊະເນາະ. ຫິວເຂົ້າແລ້ວພີ່ນ້ອງເອີຍ ທີມງານກໍຫິວເຂົ້າເບິດ ນ້ອງໆກໍຫິວເຂົ້າແລ້ວເນາະ ເພາະວ່າຍັງບໍ່ກິນເຂົ້າ ຍັງບໍ່ກິນເຂົ້າທ່ຽງເນາະພີ່ນ້ອງ. ຕອນນີ້ປະມານ 12 ໂມງກາຍເນາະ 1 ໂມງຍັງ 1 ໂມງຍັງພີ່ນ້ອງເອີຍ ຕອນນີ້ກໍຍັງບໍ່ໄດ້ກິນເຂົ້າທ່ຽງເນາະ. ທຳອິດນ້ອງໆວ່າຊິພາໄປຫາຫອຍເລີຍ ແຕ່ວ່າ ໂອ້ ບໍ່ໄຫວພີ່ນ້ອງ ຫິວເຂົ້າ ກິນເຂົ້າກ່ອນແລ້ວຈັ່ງໄປຫາຫອຍ ໃຫ້ນ້ອງວຽງໄປຫາຫອຍ ຫອຍປາກກວ້າງ. ມາພີ່ນ້ອງມາ ປາກໍເລີ່ມຊິໄໝ້ແລ້ວນ້ອງເນາະ. ຍັງເທົ່ານີ້ຕິນ້ອງ. ມັນສຸກກະເອົາໄວ້ໃຫ້ເຂົາອີກເນາະ. ນ້ອງສາວວຽງ ນີ້ ສົກນ້ອງນີ້ຄືບໍ່ຫຍິບນ້ອງ ຄືບໍ່ຫຍິບສົກນ້ອງຂາດ. ມັນສະໄຕຂອງໄວລຸ້ນເນາະ. ໂອ້ ພີ່ນ້ອງເອີຍ ບໍ່ທຳມະດາເດ້ນ້ອງສາວໂຕະກໍໄດ້ ສົ່ງຂາດເທົ່າເນາະ. ໂອ້ ພີ່ນ້ອງ ລໍກິນ ລໍຖ້າກິນພີ່ນ້ອງເອີຍ. ເອົາຊີມເບິ່ງເນາະ. ເອົາໄທສີລອງຊີມເບິ່ງພີ່ນ້ອງ ແຊບຫຼືບໍ່ແຊບເນາະ. ຊີມນຳກັນເດ້. ນ້ອງຊີມ ອ້າຍຊີມ ນ້ອງປ້ອນໃຫ້ອ້າຍຊີມ ນ້ອງປ້ອນໃຫ້ອ້າຍຊີມເນາະ. ລອງຊີມເບິ່ງພີ່ນ້ອງເອີຍ ຫຍອກນ້ອງເນາະ. ສະບາຍ ເກືອ ເປັນງົວ ໃສ່ເລີຍ. ໃຄບໍ່? ຈັບຂອງພາມັນ ຈັບພາມັນ ຈັ່ງເກືອກັບເປັນງົວພີ່ນ້ອງ. ເອົາມາຈັບພາມັນ. ງົວ ໃສ່ໜ້ອຍໃສ່ຫຼາຍ. ເບິດບໍ່? ໃສ່ຫຼາຍເນາະ ມັນແຊບເນາະ. ໃສ່ຫຼາຍ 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 ໃຫ້ມັນຫຼົ່ນເນາະ. ໃສ່ໜ້ອຍ ໃສ່ໜ້ອຍ ໃສ່ຫຼາຍ ໃສ່ຫຼາຍພີ່ນ້ອງ. ສາວວຽງເພິ່ນເຮັດເນາະ ແຊບໆ ພີ່ນ້ອງເອີຍ. ຍົກເຂົ້າ ເຈົ້າກໍຕົກໃຈໃສ່ ນ້ອງໆ ເພິ່ນກຳລັງຊິຕັກອາຫານເນາະພີ່ນ້ອງເນາະ. ໃສ່ເພີ ນີ້ ກໍອາຫານເຮົາກໍຫຼາຍໆ ມື້ນີ້ພີ່ນ້ອງເອີຍ. ໃສ່ຮະ ນີ້ ຕັກປູຕັກປາ ຈົ່ງໄວ້ໃຫ້ລາວອີກ ເດາະໄວ້ໃຫ້ລາວອີກ. ອັນນີ້ວຽຍ ເອົາວຽຍ ໃສ່ ໄວ້ໃຫ້ລາວອີກ ເອົາໄດ້ແລ້ວ ໄວ້ໃຫ້ລາວ ໄດ້ແລ້ວ ໄວ້ໃຫ້ລາວ ໃຫ້ລາວ ປີ້ງເກັບໄວ້. ໄວ້ໃຫ້ລາວອີກ ກັບມານຳ. ເອົາດາເຮີ ເອົາສ່ຳນີ້ພໍ ແມງຫົງເດ້ ແມງຫົງ ເອົາ ເອັດ ມາພີ່ນ້ອງມາ ນີ້ ເຄີຍປະອັນນີ້ດາ ປູງາມໆ ພີ່ນ້ອງເອີຍ ສາວກໍທັບ ໃຫ້ນ້ອງສາວເພິ່ນຕັກໝາກຫຸ່ງ ແລ້ວກະ ເຈາະເອົາບັດເນາະ. ໃສ່ເລີຍ ຜັກກໍໄດ້. ປ້າ ຜັກຂະນີ້ງາມດີເນາະ ຜັກເນົ່າພີ່ນ້ອງ ຜັກຂະ. ສາວວຽງ ສາວໂຕະ ສີ່ສາວເພິ່ນເຮັດກິນພີ່ນ້ອງ ແຊບ. ເອົາໄວ້ໃຫ້ລາວເດີ ຜັກເດີ. ເອົາໄວ້ໃຫ້ລາວນີ້ ພໍລະ. ໄວ້ເນາະ. ເອົາລະ ເອົາລະ ຕັກເລີຍອັນນີ້ ນີ້ເອົາໄວ້ນີ້ເດີ ນີ້ເອົາຂຶ້ນໄວ້ໃຫ້ ອັນນີ້ໄວ້ນີ້ກໍໄດ້ຕິ ໄວ້ນີ້ ຕັ້ງນີ້ກໍໄດ້ບໍ່? ສ່ຳກັນເລີຍ ໄວ້ນີ້ເນາະ ເອົາຂຶ້ນນີ້ ເອົາຂຶ້ນໄວ້ເລີຍ ໃຫ້ເພິ່ນເອົາໄວ້ໃຫ້ເມຍເພິ່ນເນາະ. ນີ້ ທາງທີມງານຕັກຕົວນີ້ເລີຍ. ດຽວເອົານີ້ໃສ່ກັນ ຕັ້ງເລີຍເນາະ. ນ້ອງເພິ່ນວ່າຊິໃສ່ຄົກເລີຍ. ໃສ່ຄົກເລີຍເນາະ. ໃສ່ຄົກກໍໄດ້ ເອົາໃສ່. ບໍ່ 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 ອັນນີ້ເດ້ ຖອກ ອັນນີ້ກໍຖອກໃສ່ນີ້ເລີຍ ເຮົາກິນ. ໃສ່ກິນເລີຍ ແຊບ. ເຈາະນີ້ເລີຍ. ກໍ ເຮົາວຽງລາວຊິໃສ່ໄດ້ເລີຍ. ຢູ່ບ້ານ ພີ່ນ້ອງ ຮຽບຮ້ອຍແລ້ວພີ່ນ້ອງເອີຍ ເພິ່ນເຮັດເນາະ. ດຽວຖ້າຍໍຂຶ້ນກິນຢູ່ເທິງເຮືອນເນາະພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງເອີຍ ນ້ອງໆເພິ່ນເຮັດຮຽບຮ້ອຍເນາະ. ມື້ນີ້ມາກິນເຂົ້າຢູ່ເຮືອນບ່າວບຸນເລີງເຮົາເນາະພີ່ນ້ອງເນາະ. ພາສາວໆເພິ່ນມາເຮັດກິນຢູ່ນີ້ພີ່ນ້ອງ. ສຸດສີມືແຊບ. ຕັກໂລດ ຕັກໂລດ ເອົາລົງໂລດ. ເຈົ້າບໍ່ກິນຈ້ະ. ເອົາ ໂກມອ້ອມໄວ້ເນາະ. ໄອ້ແບງເອົານະກີ້. ນັ້ນນີ້ ເອົາໄປ ຖອກໃສ່ນີ້ເລີຍນີ້ ຖອກໃຫ້ລາວນີ້ ໄປນີ້ ເອົາອັນຕິດເພິ່ນ. ພວກເຮົາກິນບໍ່ເບິດໄດ້. ນີ້ໃສ່ນີ້ເລີຍ. ອ່ະ ຕັດແລ້ວ ໄປ ເອົາຂຶ້ນບັດນີ້. ໄປຍົກ. ຕອນນີ້ກໍແລ້ວ. ຮຽບແລ້ວພີ່ນ້ອງ. ຮະ ຂຶ້ນພີ່ນ້ອງ ນ້ອງເພິ່ນຊິຍໍຂຶ້ນຢູ່ເທິງເຮືອນ. ໃຫ້ນ້ອງວຽງຂຶ້ນກ່ອນ ນ້ອງວຽງຂຶ້ນເອົາຢູ່ເທິງກໍໄດ້ເນາະ. ຂຶ້ນໄປເອົາຢູ່ເທິງ. ຮຽບຮ້ອຍພີ່ນ້ອງເອີຍ ນ້ອງເພິ່ນເຮັດກິນເນາະ. ຊອກນີ້ກ່ອນ ຮັບອັນນີ້. ຂຶ້ນໄປກິນຢູ່ເທິງເຮືອນເນາະພີ່ນ້ອງເນາະ. ພີ່ນ້ອງ ສາວໆເພິ່ນນັ່ງຊິມາກິນເຂົ້າເນາະພີ່ນ້ອງເນາະ. ມາ ມາ. ເອົາ ກິນ ກິນເນາະ. ເອີ ໜ້າແມ່ ເອົາເລີຍຈ້າ ຈັດມາເລີຍ. ກິນເລີຍ ກິນເລີຍ ລົງມືເລີຍ. ກິນເລີຍ ຂ້ອຍຊິຖ່າຍເຈົ້າ ກິນເລີຍ. ກິນແລ້ວໃດ ນ້ອງສາວໂຕະ. ຕົວຂ້ອຍອີ່ມແລ້ວເດ້ ຕົວຂ້ອຍກິນອີ່ມແລ້ວ ຕົວຂ້ອຍກິນໂລດ. ກິນ ກິນ ນີ້ ຢື້ເອົາເດີ ຕົວໃດບໍ່ເຖິງເດີ ຫຍັບເຂົ້າມາ ນ້ອງໆ ຫຍັບເຂົ້າມາພີ້ອີກເນາະ. ເອີ ຫຍັບເຂົ້າມາພີ້ ເຈົ້າກໍຫຍັບເຂົ້າມາ. ມາໂລດ ມັນບໍ່ຊັອດດອກ ໄປອ້າຍ. ແຕ່ນ້ອງເມືອງເບິ່ງຢື້ບໍ່ເຖິງ ນ້ອງເມືອງໄຫ້ແຮງເນາະ ຢື້ບໍ່ເຖິງ. ມາ ມາ ພີ່ນ້ອງມາ ນີ້ ນີ້ ມາທຳມະຊາດເນາະ. ມາເດີພີ່ນ້ອງເດີ ມາເດີ ມາເດີ ກິນເຂົ້ານຳກັນພີ່ນ້ອງ. ເອົາ ມາ ມາ. ແຊບ ແຊບ. ມາ ບ່າວບຸນເລີງ. ມາເລີຍ ມາເລີຍ. ເອີ້ນ FC ມາກິນເຂົ້ານຳແດ່ເນາະ ມາກິນເຂົ້ານຳກັນເດີວ່າຊີ້. ມາກິນເຂົ້ານຳກັນເດີ. ນ້ອງລະ ເອີ້ນ ກິນເຂົ້ານຳກັນເດີ. ນ້ອງເມືອງ ມາກິນເຂົ້ານຳກັນເດີ. ນ້ອງລະ ມາກິນເຂົ້ານຳກັນເດີ. ມາ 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 ພີ່ນ້ອງມາ ໃຫ້ສາວໆເອີ້ນເນາະ. ສຳລັບຜູ້ບ່າວແມ່ນບໍ່ຕ້ອງເອີ້ນກໍໄດ້ເນາະ ມີແຕ່ໃຫ້ຜູ້ສາວເອີ້ນຜູ້ບ່າວມາກິນເຂົ້າພີ່ນ້ອງເອີຍ. ນີ້ ແຊບໆ ພີ່ນ້ອງ. ອໍ ລອງຊິມສາວວຽງ. ແຊບເນາະນ້ອງວຽງເນາະ. ບໍ່ ກິນ ກິນ. ມັນບໍ່ມັກແຂກ ມັກ. ມາແລ້ວບໍ່ເລີຍ? ຮະ? ເອົາໄໝ? ເອົາຄລິບ ເອົາຄລິບກ່ອນບໍ່? ເອົາຄລິບກ່ອນ ເອົາມາ ນີ້ພີ່ນ້ອງມາ. ຕອນນີ້ບ່າວໄທຊິປ້ອນນ້ອງ. ກິນເດີ ກິນເດີ ຢ່າອາຍເດີ. ເອົາພີ່ນ້ອງ ຕອນນີ້ກໍກຳລັງຈະກິນເຂົ້າເນາະ ກິນເຂົ້າກັບສາວໆ ແລ້ວກໍອ້າຍເພິ່ນນຳກັນສອງຄົນ. ມາ ມາພີ່ນ້ອງ ມື້ນີ້ກໍໄດ້ລອງສີມືຜູ້ສາວພີ່ນ້ອງເນາະ. ເຮົາກໍຢູ່ບ້ານດຽວ ແຕ່ວ່າຍັງບໍ່ເຄີຍກິນນຳສີມືຜູ້ສາວພີ່ນ້ອງ. ຄັ້ງແລກບໍ່? ແມ່ນແຫຼະ ຄັ້ງແລກ ຄັ້ງແລກເລີຍ. ນີ້. ມາພີ່ນ້ອງ ທານກັນເນາະ. ຂອບຄຸນເດີ ແຊບເນາະ ແກງເນາະ ນ້ອງເຮັດແຊບເນາະ ນ້ອງສາວນີ້. ກິນເຂົ້າແລ້ວ ນ້ອງເພິ່ນວ່າຊິໄປຫາຫອຍປາກກວ້າງພີ່ນ້ອງ ຈັກກວ້າງສ່ຳໃດ ປາກກວ້າງ ສ່ຳບໍ່ແຂນຫອຍ ບໍ່ນ້ອງ ນ້ອງໂຕະ ສ່ຳບໍ່ແຂນຫອຍ ບໍ່ສ່ຳ ບໍ່ສ່ຳ ສ່ຳນ້ອຍເນາະ. ອັນເປີດປືດລະ ອັນຈະເປີດປືດແທ້ເນາະ ກໍລຸ້ນ ສ່ຳນີ້. ເຮັດເອງບໍ່? ນັ້ນຈ້າງເຂົາເຮັດ ອ້າຍເຮັດ ອ້າຍນ້ອງເບິດນີ້ກິນຫຼາຍ ບໍ່ ຈະເຮັດຫັ້ນບໍ່? ນັ້ນແຫຼະ ແບບວ່າອ້າຍນ້ອງກັນ ນ້ອງກັນແລ້ວກະ ເຮັດຊ່ວຍກັນ ເຮັດຊ່ວຍກັນ ຄັນຄົນອື່ນນີ້ເຂົາຢາກໄດ້ເອງ. ຢາກຈະຕັ້ງເລີຍ ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງ ກິນກັບສາວໆເນາະພີ່ນ້ອງເນາະ. ແຊບບໍ່ ບ່າວບຸນເລີມ? ແມ່ນແຫຼະ ແຊບ ແຊບຫຼາຍເນາະ ແຊບສຸດ ແມ່ນແຫຼະ ສີມືຜູ້ສາວເຮັດແຊບພີ່ນ້ອງເອີຍ. ແຊບໆ ມື້ນີ້ກໍຂອບອົກຂອບໃຈທາງເຈົ້າພາບເຮົາເນາະ ເພິ່ນ ບ່າວບຸນເລີມເຮົາກໍວ່າຕ້ອນຮັບເປັນຢ່າງດີ ເອົາສາວສີ່ສາວມາເຮັດສູ່ທີມງານກິນເນາະພີ່ນ້ອງ. ແບບລອງນະ ມາເປັນເຈົ້າຂອງລາວ. ຕາເນຍເຫຼືອແລ້ວ ເຫຼືອແລ້ວ. ປາໂຕ ພີ່ນ້ອງ ສາວໆອີ່ມແລ້ວ ຍັງກະຊິ ສາວໆອີ່ມເບິດແລ້ວພີ່ນ້ອງເອີຍ. ອີ່ມແລ້ວບໍ່ນ້ອງໂຕະ? ອີ່ມແລ້ວ ອີ່ມແລ້ວເນາະ. ປາໂຕ ພີ່ນ້ອງ ໂອ້ ສີ່ສາວອີ່ມແລ້ວພີ່ນ້ອງ ຍັງແຕ່ສາມບ່າວເລີຍພີ່ນ້ອງ ຍັງແຕ່ສາມບ່າວ. ກິນຫຼາຍ ກິນຫຼາຍເນາະ. ສີ່ສາວມັນອີ່ມແລ້ວພີ່ນ້ອງ ຍັງແຕ່ສາມບ່າວພີ່ນ້ອງ. ປາໂຕ ສາມບ່າວນີ້ເຮັດແທ້ໆພີ່ນ້ອງ ກິນແທ້ ໆ. ສາມບ່າວນີ້ຊິກິນກ້ຽງເລີຍ ກິນກ້ຽງເລີຍພີ່ນ້ອງ ກິນຈົນບໍ່ລ້າງຖ້ວຍເລີຍ. ກິນເດີ ກິນເດີ. ຕອນນີ້ທີມງານກໍກິນເຂົ້າອີ່ມຮຽບຮ້ອຍແລ້ວພີ່ນ້ອງເນາະ. ດຽວສາມສີ່ສາວເພິ່ນກໍຊິໄດ້ຍໍພາເຂົ້າໄວ້ເນາະພີ່ນ້ອງເນາະ ຍໍພາເຂົ້າໄວ້ ແລ້ວກໍຊິໃຫ້ນ້ອງໆເພິ່ນພາໄປທ່ຽວອີກເນາະ ຫາເລາະແຖວບ້ານນີ້ລະພີ່ນ້ອງເອີຍ. ແມ່ນນີ້ລະໄດ້ ລະອັນນັ້ນເລີຍ ຜັກເນົ່າເລີຍດະໜຶ່ງອອກ. ເກັບໄວ້ ຜັກນະເກັບໄວ້ເບິດ ຜັກຕົວໃດຍັງລະເກັບໄວ້ຄືເກົ່າ ໃຫ້ນ້ອງເພິ່ນເກັບເນາະພີ່ນ້ອງເນາະ. ນ້ອງກໍເປັນພາລະນ້ອງແລ້ວບັດນີ້. ກິນເຂົ້າອີ່ມແລ້ວກໍບ່າວໄທກໍຊິໄດ້ຂໍອະນຸຍາດປິດຄລິບເນາະພີ່ນ້ອງເນາະ ໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວໄທກໍຊິຂໍປິດຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ບາຍບາຍພໍ່ແມ່ພີ່ນ້ອງ.